ປູ້ລະລົງມາເລີຍ. ສະບາຍດີປູ້. ໂອ້ຍ ຕາຍຍັງໄງ ສະບາຍດີພໍ່ ສະບາຍດີ ສະບາຍດີ. ເປັນລະວ່າລູກໃພ້ເດ້ນີ້ຫາ ລູກໃພ້ບໍ່ນີ້? ລູກໃພ້ ລູກໃພ້ມາເນາະ ລູກໃພ້. ພໍ່ປູກມາເນາະ. ແລະເຮືອນ ຂຶ້ນເລີຍບໍ່ ຫຼືແນວໃດ? ຫອມເນາະ ບໍ່ກວ້າງປານໃດ ບໍ່ເຮັດຈັກແມັດ ຈັກແມັດ. ໄປ ໄປເບິ່ງ ໄປ ໄປ ຄືມົນ ໄປໜ້ອຍ ໄປ. ໂອ້ ຫັກຊ້ຳ. ໂອ້ຍ ເອົ້າ ໄມ່ຫັກວະ. ໂອ້ຍ ໄອ້ຕີເຂົ້າລົດວານນີ້ດຽວໜຶ່ງກະ ແຕ່ວ່າລື່ນສ້າງເນາະ. ເອົາມັນເຕັມແມັດໂລດຫະ. ຄັນມັນຜິດພາດມາ ລື່ນສ້າງອີກ. ຈັກແມັດຫະ ຮອດລະ ເອົາໃຫ້ມັນເຕັມແມັດ. ເຕັມແມັດເດີ. ຈັກແມັດຫະ? ໂຕນີ້ຈັກແມັດ? 3 ແມັດ. ຮະ? 3 ແມັດ. 3 ແມັດເປັນ 4 ແມັດແລ້ວນີ້ ເອົາ 4 ແມັດ 4 ແມັດ ນີ້ 4 ແມັດນີ້ 4 ແມັດ ດຶງໄປເບິ່ງ. ໄກ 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 ແລ່ນ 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 ພໍ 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 ສະເດາະ ປູ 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 ຖອຍ ຖອຍ ປູເອີຍ ສະເດາະ. ເອົ້າ ພໍ່ປູມາແຕ່ໃສອີກບາດນີ້? ພໍ່ປູ ພໍ່ປູ ເອີ້ນແມ່ ປູ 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 ປູໄປໃສອີກນະ? ເອົາ ກະຖືກເລີຍ ພໍ່ປູ ພໍ່ປູ ເອີ. ໂອ້ຍ ພີ່ນ້ອງເອີຍ ມາແລ້ວ ມາແລ້ວ. ອັນທີ່ວ່າຍັງບໍ່ຂາດຄຳ ເຈົ້າວ່າບ່າຍໂມງເຫັນບໍ່? ເຫັນຫວາ ວ່າແລ້ວ ລາວໄວກວ່າເຮົາອີກ ລາວແລ່ນລົດນະ. ແມ່ນບໍ່? ເອີຍ ພໍ່ເຈົ້າຍັງແນວໆເນາະ. ລົດໃໝ່ບໍ່ຫະ? ຮະ? ເອົາລົດໃໝ່ບໍ່ຫະ? ລົດໃໝ່ໃນໃສຫະ? ພໍ່ເຈົ້າຍັງແນວໆເນາະ. ເຈົ້າແລ້ວໂທຫາຂ້ອຍ ຢາກອອກລົດໃໝ່. ທັງໜ່ອຍ ອັນຍັງເບິດ ອັນຍັງເບິດ. ອອກແລ້ວ ອອກແລ້ວເຮີ້ຍ. ໂອ້ ຂ້ອຍນີ້ເປັນຢາກບໍ່ຈອດຢູ່ເຮືອນນະ ມັນຊິຂີ້ຄ້ານ ມາວຽກໂລດ. ຢາກມາອ້າງບໍ່? ມາແລ້ວ ມາແລ້ວ ພີ່ນ້ອງເອີຍ. ຂ້າມມາ ບ່າວນິວມາ ບ່າວນິວມາແລ້ວ ບ່າວນິວສອງ ເດ້ ຄືມາສອງຄັນນີ້ ລົດໝໍ້ສອງຄັນພຸ້ນ. ວ້າຍ ຍ່າງຂີ່ມາຄັນໜຶ່ງ. ໃຜຂີ່ມາຄັນນັ້ນ? ຮ້ອນເຮີ້ຍບັດນີ້. ອຸ້ຍ ມັນຕ້ອງຮ້ອນເຮີ້ຍ. ຍັງບໍ່ຮູ້ບໍ່? ເອົ້າ ເອົ້າ ແລະຊັ້ນ ມາແທກເຮືອນແທກຊານຢູ່ແລ້ວ. ສອງຄົນບໍ່? ເອົາຊ່າງມາບໍ່? ໂດຍ ສອງຄົນ ສອງຄົນ. ສະບາຍດີ ສະບາຍດີພໍ່ ສະບາຍດີ. ອັນນີ້ຊ່າງວັນ ອັນນັ້ນຊ່າງດອນຂຽວ. ພໍ່ເຈົ້າ ເຈົ້າວ່າຜູ້ໃດ? ມາເບິ່ງເຮືອນ ມາເບິ່ງເຮືອນເຮັດໃຫ້ລູກໃພ້. ເຮີ້ຍ ສະບາຍດີ ອັນພໍ່ປູ່. ເຈົ້າວ່າຜູ້ໃດພໍ່ປູ່? ພຸ້ນ ທາງພຸ້ນ ພຸ້ນແຫຼະເນາະ. ຜູ້ອີກຕົວລະເນາະ ເດີ. ເອີ້ນແມ່ ປູ່ ປູ່ ເຈົ້າ ກ້າເອີ້ນບໍ່? ປູ່ ປູ່ ບັດນີ້ບໍ່ກ້າແລ້ວບັດນີ້. ກ້າບໍ່? ແມ່ ຢ້ານຫຍັງນະ? ຂົ່ມຂູ່ເອົາຂະດອງແລ້ວອະ. ປູ່ ປູ່ ລະລົງມາເລີຍ. ສະບາຍດີປູ່. ໂອ້ຍ ຕາຍຍັງໄງ ສະບາຍດີພໍ່ ສະບາຍດີ ສະບາຍດີ. ເປັນລະວ່າລູກໃພ້ເດ້ນີ້ຫາ. ລູກໃພ້ບໍ່ນີ້? ລູກໃພ້ ລູກໃພ້ມາເນາະ ລູກໃພ້. ພໍ່ປູກມາເນາະ. ແລະເຮືອນ ຂຶ້ນເລີຍບໍ່ ຫຼືແນວໃດ? ຫອມເນາະ ບໍ່ກວ້າງປານໃດ ບໍ່ເຮັດຈັກແມັດ ຈັກແມັດ. ໄປ ໄປເບິ່ງ ໄປ ໄປ ຄືມົນ ໄປໜ້ອຍ ໄປ. ໂອ້ ຫັກຊ້ຳ. ໂອ້ຍ ເອົ້າ ໄມ່ຫັກວະ. ໂອ້ຍ ໄອ້ຕີເຂົ້າລົດວານນີ້ດຽວໜຶ່ງກະ. ໄປ ມາເບິ່ງ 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 ເປັນແນວໃດນີ້? ເຮົາຢູ່ນອກພຸ້ນເດີເຮົາ. ກໍເຂົ້າມາໂລດແລ້ວ ມັນຮ້ອນ. ໂອ້ຍ ເມື່ອຍ. ບາງເທື່ອ ບາງເທື່ອໄດ້ແບ່ງເຄິ່ງໝູ່ນະ. ໄປລົມກັນກ່ອນ ຊະມັນແດດຢູ່. ເອົ້າ ໃຊ່ ບໍ່ ມັນແດດແຮງພີ່ນ້ອງເອີຍ. ຄືບໍ່ມີ ຄັນອອກໄປນີ້ແມ່ນຕັດປັບເລີຍ. ອັນໃດກໍຄືກັນເບິດອັນນີ້. ໃຊ່ ອັນນັ້ນກໍຄືກັນບໍ່? ຄືກັນ. ຄົນກໍປ່ວຍ. ໄປເບິ່ງລະແທກກ່ອນຂ້ອຍ. ບໍ່ມີ ໄປນອກ ໄປນອກ ໄປ ໄປ ຍ່າງໄປເບິ່ງກ່ອນ. ໄປຊະ ຮ້ອນກໍອົດເອົາ ແມ່ນໜຶ່ງ. ບໍ່ໄດ້ຢ້ານຮ້ອນດອກ ຢ້ານໂທລະສັບຕິ. ຄົນລະຢ່າມັນເນາະ. ຄືວ່າມື້ນີ້ສ້າງຂຶ້ນມາ. ຕ່ຂ້າງລ່າງແລ້ວຂ້າງລຸ່ມເນາະ. ໄປແຕ່ຂ້າງລຸ່ມ ຮະ 6 ເມັດ 6 ເມັດ 6 ຄູນ 7 ເຮືອນ ລືມແລ້ວ ອ້າຍກໍໄດ້ ວ່າ 6 ວ່າຄູນເທົ່າໃດ ເທົ່າໃດ 6 ຄູນ 7 6 ຄູນ 7 ບໍ່ ແລ້ວເນາະ ທີ່ບ້ານເຮືອນຂອງນ້ອຍຄືເກົ່າເນາະ ມື້ນີ້ວັນນີ້ກໍ ໂດຍ ທາງບ່າວນິວເພິ່ນເອົາພໍ່ມາເບິ່ງ ພໍ່ປູ່ເນາະ ພໍ່ປູ່ ພໍ່ປູ່ ພໍ່ປູ່ມາເຮັດເຮືອນໃຫ້ລູກໃພ້ FC ເສຍຫຼາຍເດ້ບາດນີ້ເນາະ ນິ້ວນ້ອຍ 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 ນິ້ວນ້ອຍຕິ ຕາຍແລ້ວຂ້ອຍບາດນີ້ ຊິໄດ້ຕົກຫຼົ່ນໃນໜ້າແຜງນີ້ນະ ຮອດແມັດບໍ່ ຮອດແລ້ວ ແມັດໜຶ່ງເດ້ຫາ ອ່ະ ຈັບ ດຽວວ່າອອກພີ່ກ່ອນ ຢ່າໂທລະສັບຕັດເດີ ໃຫ້ເພິ່ນວັດເພິ່ນແທກກ່ອນ ພີ່ນ້ອງເອີຍ. ໃຫ້ເພິ່ນວັດເພິ່ນແທກເບິ່ງກ່ອນເດີ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ທັກທາຍກັບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເນາະ ເບິດຄູ່ສູ່ສູ່ຄົນເດີ ພີ່ນ້ອງເດີເນາະ. ເອົາ ສຳລັບຄລິບນີ້ທາງບ່າວຍາວເອງກໍມາຢູ່ເຮືອນຊານນ້ອງນ້ອຍອີກລອບໜຶ່ງ ພີ່ນ້ອງເອີຍເນາະ. ກໍຄື ອັນນ່າ ທາງບ່າວຍາວເນາະ ພີ່ນ້ອງເອີຍ ຄຸຍກັບທາງນ້ອງນິວ ບໍ່ແມ່ນຄຸຍດອກ ພີ່ນ້ອງເອີຍ ກໍຄືທາງນ້ອງໆເພິ່ນມີຈຸດປະສົງຂອງຜູ້ໃຫຍ່ເນາະ ຢາກໃຫ້ປ່ຽນຊ່າງ ເນື່ອງຈາກວ່າພໍ່ຊ່າງເພິ່ນນີ້ ອາດຈະມີພາລະກິດຍາກ ວຽກຫຼາຍວ່າຊັ້ນເນາະ ວຽກທາງເຮັດເຮືອນຊານ ຢາກເຮັດເຮືອນຊານເຈົ້າຂອງໃຫ້ມັນແລ້ວ ແລ້ວກະຕົກຍາມໄຮ່ຍາມນາ ຊິໄດ້ເຮັດໄຮ່ເຮັດນາແດ່ວ່າຊັ້ນເນາະ. ກໍເລີຍທາງຜູ້ໃຫຍ່ເພິ່ນກໍເລີຍ ໂອ້ ທາງພໍ່ຊ່າງເພິ່ນຄືຊິວຽກຫຼາຍງານຫຼາຍແຫຼະ ເລີຍໃຫ້ຫາຊ່າງໃໝ່ເນາະ. ຊ່າງ ທາງນ້ອງນິວ ຮູ້ສຶກວ່າທາງນ້ອງນິວເອົາທາງພໍ່ເຈົ້າຂອງເນາະ ພີ່ນ້ອງ ມາເບິ່ງ ເອົາທາງພໍ່ເຈົ້າຂອງມາເບິ່ງ ແລ້ວກະໃຫ້ເຂົາຄຳນວນເບິ່ງ ແລ້ວເພິ່ນຊິຄຳນວນເບິ່ງວ່າຊິປະມານເທົ່າໃດ ພີ່ນ້ອງເອີຍເນາະ. ມຸງກະບໍ່ເກີນມື້ດຽວດອກ ພີ່ນ້ອງເອີຍ ມື້ດຽວກໍແລ້ວ ແຕ່ມາມຸງດີໆກໍໄດ້ ມັນບໍ່ໄດ້ມີຫຍັງເລີຍ ມຸງກໍຄື ແມ່ນ ຄະແນນໃສ່ນັອດກຽວຫັ້ນນີ້ສະບາຍຢູ່ ມື້ດຽວນະ ມື້ດຽວກໍໄປແລ້ວ ບໍ່ດົນບໍ່ນານດອກ ບໍ່ ເຮືອນມັນກໍບໍ່ໄດ້ຖືວ່າຫຼັງໃຫຍ່ ແມ່ນ ໂຕກໍຢ້ານແດດ ແດດນະບໍ່ຢ້ານດອກ ຢ້ານໂທລະສັບຊິຕັດ ຕາກແດດເນາະ ແມ່ນ ແມັດ 5 ແມັດ ໃຫ້ເພິ່ນໄລ່ເບິ່ງກ່ອນເນາະ ຊິເທົ່າໃດພີ່ນ້ອງເນາະ ວ່າຊິງົບຊິພໍບໍ່ ສ້າງປີມາກະ ເອົາແນ່ໆ ແລ້ວເດັດຕັດໄດ້ ເຂົາໄປເຜື່ອຫຼາຍຕັດໄດ້ ຮະ 4 ແມັດຄືກັນເນາະ ມານຳກັນສອງຄົນເປັນອັນນີ້ ສອງຄົນບໍ່ ວິຊາການເບິດບໍ່ ເອົ້າ ວິສະວະການສອງຄົນບໍ່ ແມ່ນນີ້ໄດ໋ ໃຜກໍເປັນຂອງໃຜເດ້ ແມ່ນຜູ້ໜຶ່ງເປັນ ຜູ້ໜຶ່ງບໍ່ເປັນ ແມ່ນ ເຮົາບໍ່ເປັນ ເຮົາບໍ່ເວົ້າຫຍັງດອກ ແຕ່ວ່າບາງເທື່ອກໍເນາະ ມັນບໍ່ມີຄຳຄິດເຫັນ ມັນກໍບໍ່ໄດ້ເດ້ເນາະ ໂດຍ ແລ້ວມັນກໍຕ້ອງມີຄົນທ້ວງແດ່ແຫຼະ ມັນຈັ່ງຊິອອກມາງາມ ແມ່ນ ຄືພໍ່ຊ່າງນີ້ບໍ່ມີຄົນທ້ວງລາວເລີຍ ມັນອອກມາໄດ້ໃດ ບໍ່ມີ ລາວຜູ້ດຽວ ໄປຜູ້ດຽວເລີຍ ເອົາ ມີແຕ່ຜູ້ດຽວ ລອງເລີຍ ເຮົາກໍທ້ວງໄດ້ຢູ່ ແຕ່ກໍບໍ່ເກັ່ງ ທ້ວງຫຼາຍຕິ ເຮົາບໍ່ເກັ່ງປານໃດເດ້ ເຈົ້າເພິ່ນຊິວ່າລື່ນສ້າງເນາະ ເອົາມັນເຕັມແມັດໂລດຮະ ຖ້າມັນຜິດພາດມາລື່ນສ້າງອີກ ຈັກແມັດຫາ ຮອດ ເອົາໃຫ້ມັນເຕັມແມັດ ເຕັມແມັດເດີ ຈັກແມັດຫາ ໂຕນີ້ຈັກແມັດ 3 ແມັດ ຮະ 3 ແມັດ 3 ແມັດເປັນ 4 ແມັດແລ້ວນີ້ ເອົາ 4 ແມັດ ເອີ 4 ແມັດ ເອີ 4 ແມັດນີ້ 4 ແມັດ ດຶງໄປເບິ່ງ ຮອດໂຕນີ້ ເປັນຕົວເລກໄດ້ ຈະຮູ້ໄດ້ 4 ແມັດ 4 ແມັດນີ້ 5 ແມັດນີ້ ເອີ ຮອດນະ 5 ແມັດເນາະ. ສີ່ ຫົກ. ເພິ່ນແທກຂ້າງລ່າງເນາະ. ເຮົາບໍ່ຮູ້ເນາະວ່າເພິ່ນແທກຂ້າງເທິງເດ້. ເພິ່ນແທກເລື່ອງຫຍັງມັນຕິ. ເອົາໄລ່ 6 ແມັດ 6 ແມັດ. 6 ແມັດເທົ່າໃດ ມັນເຊິ່ງກັບກັນສາດຫາ ເຊິ່ງກັບອັນພັດລົມຫາ. 6 ແມັດ 20. 4 ແມັດ. ຄວາມຍາວນະ ຍາວ 4 ແມັດ 20. ເອີ. 6 ແມັດ 20 ໄດ໋. ຮະ? ຄວາມຍາວມັນ 6 ແມັດ 20 ໄດ໋. ຜູ້ໜຶ່ງ 4 ແມັດ 20 ຜູ້ໜຶ່ງ 6 ແມັດ 20. ເອີ. ເອົາຄັກໆໄດ໋. ອອກມາໄດ້ກິນງານເລກຂອງນິວເນາະ. ເອີ 6 ແມັດ 20. ຄັນຄັກກໍຄຸນຍ້ອງ. ມີຄັນທອດໜຶ່ງອີກບັດນີ້. ຄຳວ່າຄັກເກີນລົງບໍ່? ບໍ່ມີວົງຈອນ. ຄັນສາດ ເຂົ້າມາເລີຍເນາະ. ເອົາບົດໃຫ້ກ່ອນດູຈັກ ມັນກໍປ່ວຍຄືກັນ ຄັນຈອງປ່ວຍ. ເອີ ບົດໃຫ້ກ່ອນ. ເອີ ຄືບັດ ໂອ້ ເຮົາມີວິຊາອີ່ຫຼີເຮົາເນາະ. ເຮົາຂຶ້ນໄດ໋. ຂຶ້ນແລ້ວນະເນາະ. ມັນ 80 ກວ່າຂຶ້ນ. ມຸ້ງກໍໄດ້ຂຶ້ນຄືເກົ່າ. ຂຶ້ນໄປແທກ ເອີ ແທກແຕ່ ໃຫ້ນ້ອງນ້ອຍບໍ່ຂຶ້ນ ນ້ອງນ້ອຍໄປ. ຂຶ້ນໄປຈັບໄປໜ້ອຍ. ເອີ ແທກແຕ່ ມື້ນີ້ເປັນ ລາວເປັນວິດ ມັນເປັນໄຂ້ຢູ່. ຕີລັງກາລົງມາເລີຍ. ຜູ້ທາງນັ້ນນັ່ງຫາວວາກຢູ່. ເມືອນອນແມ່ ເມືອນອນແມ່. ທາງນັ້ນປ່ວຍແຕ່ຢາກມາ ສະບາຍ. ພະຜົວດີບໍ່ໄດ້ລາວວ່າ. ຂາດຄວາມອົບອຸ່ນຕິ. ມັນລົມຢູ່ເນາະ ມີລົມ ໄດ້ຢູ່ ແດດກໍລົມ. ດຽວຂ້ອຍເອົາມາຮົ່ມພີ້ເດີຂ້ອຍເດີ. ມາຮົ່ມ ຍາກດອກ ຂ້ອຍນະ ເອົາໂລດຊຸມເຈົ້າ ເອົາເຮັດນີ້ໃຫ້ພໍ່ເມືອເລີຍເນາະ. ແມ່ນ ເອົາເມືອເລີຍ ມັນຈະບໍ່ຍາກ. ອໍ ຊື້ເຫັດອີກແລ້ວນີ້. ແມ່ນ ມາເອົາເຫັດອີກແລ້ວ ເນາະ. ຖືກອີ່ຫຼີເນາະ. ເຫັດ ຂອງໃຜຊື້ອັນນີ້? ເຫັດດິນ. ບ່າວນິວບໍ່? ບ່າວນິວ. ໂອ້ຍ ກ່ອງ 10,000 ກີບໜຶ່ງເຈົ້າ. 10,000 ບໍ່? ໂດຍ. ເອີ ພໍຊື້ແລ້ວກ່ອງ 10,000. ປົກກະຕິນ້ອງນ້ອຍນີ້ ເອົານ້ຳຮ້ອນເດີລວກ. ຮະ? ນ້ຳຮ້ອນ ນ້ຳຮ້ອນ ນ້ຳຮ້ອນລ້າງເອົາ ເທລົງໄປກ່ອນ ແລ້ວກໍເອົາເກືອລົງໄປນິດໜຶ່ງ. ໂດຍ. ມັນຊິບໍ່ ເອີ້ນວ່າຫຍັງເກາະ ມັນບໍ່ໃຫ້ ເຮັດບໍ່ໃຫ້ມັນເປື່ອຍລະ. ໃຫ້ເພິ່ນວັດເພິ່ນແທກກ່ອນ ພີ່ນ້ອງເອີຍເນາະ. ພໍ່ປູ່ມາແທກໃຫ້ດ້ວຍຕົນເອງເລີຍ. ໂອ້ ລາວເວົ້າຢູ່ ລາວວ່າລຶກໆໃນໃຈກໍມີຢູ່ ລາວວ່າຢູ່. ໃຜ? ເດ້. ໄດ້. ມີຫຍັງລຶກໆໃນໃຈ? ມີຫຍັງແຫຼະເນາະ ເນາະ ດຽວຜູ້ໃດເບິ່ງຄລິບສາວເບວເນາະ. ໂດຍ. ເອີ ໃນໃຈມີຢູ່ແລ້ວ. ໃນໃຈ ກໍມີຢູ່ແລ້ວ. ເລື່ອງໃຜກັບໃຜ? ຈັກແຫຼະ. ລຶກໆນີ້ ມີຄວາມໃນໃຈ ບໍ່ເປັນຫຍັງເດ້. ມັນກໍຮ້ອນເນາະເນາະ. ເບິ່ງກັນເນາະ ລຸ້ນເບິ່ງ. ແຕ່ບໍ່ສຳບາຍກໍແຮງອັນແມບໄປແລ້ວ ປ່ວຍເຂົ້າໄປຍິ່ງແມບເນາະ. ໄປພີ່ນ້ອງເອີຍ ດຽວລໍເບິ່ງກ່ອນ. ຂໍບ່າວນິວພີ່ນ້ອງເນາະ ໃຫ້ເພິ່ນມາ ພໍ່ປູ່ ພໍ່ປູ່ ມາເວົ້າເບິ່ງ ແທກເບິ່ງລາຄົງລາຄາກ່ອນ ເພິ່ນຊິເອົານຳເທົ່າໃດຫັ້ນນະ. ສະແດງວ່າມັນສົມມາພາຄວນ ກໍບອກເພິ່ນຄ່າວໆຢູ່ແລ້ວວ່າ ແລ້ວກໍເບິ່ງຄລິບຢູ່ແລ້ວ. ແຕ່ນຳລາວເອົາແພງກວ່າບໍ່ຊ່າງກັນ 10,000. ແພງໃຫ້ຊື່ໆ 10,000 ເນາະ. ພໍ່ປູ່ແລ້ວຍັງຫຼຸດໃຫ້ລູກໃພ້. ເອົ້າ ກໍຫຼຸດ 10,000. ທັງລາວຊິກໍ່ໃຫ້ແລ້ວເບິດເລີຍໄດ໋. ຕັດໄປເລີຍນີ້ ເຫັນບໍ່? ເອົາໄປເລີຍກິນ ຕັດປັບເລີຍກິນ. ຕັດເລີຍ. ຖ່າຍຕໍ່ອີກ. ເອົາບໍ່ ເອົາບໍ່? ໄປຍັງ? ປັນຕໍ່ ໃຫ້ປັນຕໍ່. ບໍ່ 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 ໂອ້ ສູ້ບໍ່ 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 ຍັງສູ້ບໍ່ ສູ້ບໍ່ ອີເຖົ້ານີ້. ຂອງເຮົາຍັງບໍ່ໄດ້ຮອດ 10 ນາທີໜ້ອຍນີ້ຮະ. ເອົາ ລົງແລ້ວ ບໍ່ໄດ້ບໍ່? ໂອ້ຍ 10 ນາທີຕັດ. ໄປ ໂອເຄເນາະພີ່ນ້ອງເນາະ ເລື່ອງອັນນີ້ກໍເປັນທີມຂອງພໍ່ບ່າວນິວເອງເນາະພີ່ນ້ອງເນາະ. ໃຊ່ ໂອເຄລະ. ບັດແທກໃຫ້ ຍັງທັນ ລາຄາກໍຈັ່ງວ່າກັນອີກເທື່ອໜຶ່ງເນາະພີ່ນ້ອງເນາະ. ໂດຍ ໂດຍ ບໍ່ໄດ້ແລ້ວເດ້ ໂຈະໄວ້ຊື່ເລີຍ ໂຈະ ໂຈະໄວ້ຊື່ ເອົາມັນເຕັມລະບົບໂລດ. ເອີ ເອົາ ພີ່ນ້ອງເອີຍ ເບິ່ງນຳກັນເນາະ. ຊິ ຕົກລົງລາຄາກັນແນວໃດຈັ່ງວ່າກັນເນາະ ພີ່ນ້ອງເອີຍ. ລາຄາກະທາງພໍ່ຊ່າງນີ້ 7000 ສ່ວນທາງ 9000 ພໍ່ນ້ອງນິວນີ້ຊິປະມານ 8000 9000 ນີ້ແຫຼະ ພີ່ນ້ອງຄິດວ່າ. ຫຼາຍຄົນເພິ່ນກໍວ່າອັນແພງອີ່ຫຼີເພິ່ນວ່າ ຊ່ອຍພໍ່ປູ່ເດ້. ພໍ່ປູ່ເດ້ຊ່ອຍລູກໃພ້. ເອົ້າ ກະຄ່າດົງຄ່າດອງເດ້ ເຈົ້າກໍຊິບໍ່ຜ່ອນໃຫ້ເພິ່ນບໍ່? ອໍ ອັນນັ້ນຂ້ອຍຫານຳຫຼັງ. ແລ້ວຈັ່ງຫັກນຳຫຼັງບໍ່? ແມ່ນ ຫັກກໍໃນເຮືອນເລີຍລະວະ. ແຕ່ເວົ້າຫຍັງກໍກີ້ນີ້ ເຮັດໃຫ້ອັນ ເປັນຫຍັງ ເຮັດລູກຊາຍລາວຢູ່ນຳກັນບໍ່ເຈົ້າ? ເວົ້າດີໆບໍ່? ກໍແມ່ນຫັ້ນແຫຼະເນາະ. ເວົ້າໃໝ່ດູ. ຈັກແລ້ວກໍລືມແລ້ວ ບອກເຂົາແດ່. ເຮັດຢູ່ນຳກັນຄືເກົ່າ. ອີຫຍັງລະ ລືມລະ. ຕົວຈະເວົ້າເຮັດກໍຢູ່ນຳກັນຄືເກົ່າບໍ່ຕົວ? ອ້າວ ພໍ່ປູ່ມາເຮັດໃຫ້ ກໍຫຼຸດລາຄາ ລູກຊາຍເພິ່ນກໍຍັງຊິມາຢູ່ນຳເຮົາຢູ່. ຖາມແລ້ວບໍ່ລູກຊາຍເພິ່ນ? ເອົາ ບໍ່ຖາມ ເຮົາກໍເວົ້າໄປກ່ອນແລ້ວເນາະ. ແລ້ວກໍຄ່າດອງນີ້ ມ້ວນເປັນຄ່າດອງເລີຍບໍ່? ອັນໃດ? ເຮືອນນະ. ເອົາເປັນຄ່າດອງອ້າຍເລີຍຊັ້ນນະ. ບໍ່ໄດ້ແລ້ວ. ເອົ້າ ບໍ່ໄດ້. ຄ່າດອງກໍຕ່າງຫາກ ເຮືອນຫຼັງໜຶ່ງ ຜູ້ໃຜໄດ້ ໃຜເຄີຍໄດ້ເນາະ. ຊ່ຳນີ້ໜຶ່ງກະເນາະ. ເວົ້າກ້ອງເຮົາເຫັນເດ້ຕົວນະ. ບໍ່ເຫັນ. ນ້ອຍໆໜຶ່ງກະ ມີລາຄາແທ້ຕິ ມີລາຄາແທ້. ກໍເພິ່ນເຮັດເຮືອນໃຫ້ນີ້ກໍສອງສາມແສນບາດເດ້ ຄັນແລ້ວເບິດນີ້ເນາະ. ບໍ່ຕ່ຳໄດ້ສາມ. ບໍ່ມີໃຜໄດ້ນະ ສາວເບວກໍຍັງບໍ່ໄດ້ນະ ສອງສາມແສນບາດນະ ສາວເບວ. ຕົກລາຄາແລ້ວນ້ອງເບວ. ຄັນວ່ານັ້ນກະຕະມຸຕະມິຢູ່. ເບິ່ງ ເອົາ ແລ້ວກະຈັກຮອດໃສແຫຼະທາງນັ້ນເນາະ. ເພິ່ນແທກກ່ອນ ວ່າກັນເນາະ ບໍ່ຍາກດອກເນາະ ພີ່ນ້ອງເອີຍເນາະ. ເອີຍ ໃຜກໍຄືອາລົມດີແທ້ວະ. ອໍ ອາລົມດີຢູ່ເຮົາ. ເມຍໂອນເງິນມາໃຫ້ແສນໜຶ່ງຜູ້ກີ້. ໃຫ້ໜີບໄມໃສ່ຄໍລາວ. ຖ່າຍນີ້ກໍໄດ້ ໄດ້ ໄດ້ ຊິເປັນຫຍັງ ເນາະ. ເອົາຈັ່ງຖ່າຍຄລິບ ໄດ້ແຫຼະ ແຕ່ວ່າພໍເຮົາອອກໄປມັນກໍແດດເດ້. ເອົາໄປ ຄລິບສອງເຮົາກໍປະໄວ້ອີກ. ກິນເຂົ້າແລ້ວໜ້ອຍ. ເຂົ້າກັນຕິສອງຄົນ. ຍັງ ມີຫຍັງກິນ? ບໍ່ໄດ້ຫໍ່ເຂົ້າມາແຕ່ເຮືອນບໍ່? ຕາ ມີແຕ່ວ່າກິນຫຼາມໜ້າ. ຊິວ່າແຕ່ອັນເຂົ້າ ນ້ຳກໍຍັງບໍ່ໄດ້ຫໍ່ ເນາະ. ມີແຕ່ວ່າຫຼາມໜ້າອ້າຍເພິ່ນນະ ຊິໄດ້ຄວາມໝາຍຂອງອັນທີ່ເພິ່ນນະ. ເພິ່ນຊື້ມາໃຫ້ຢູ່ດອກຕິ. ເພິ່ນຊື້ມາໃຫ້ດອກ ວ່າຊັ້ນ. ນ້ຳກໍມີຢູ່ດອກ ນ້ຳກໍ ມີດອກນະ ຄືເຮົາຄິດເພິ່ນນະ. ແຕ່ກໍມີອີ່ຫຼີເດ້ແຫຼະ. ມີອີ່ຫຼີບໍ່? ເອົາເດ້ນະ. ຮະ ລາບຢູ່ຕິ ປາກໍມີຕິ. ເດ້ ເບິ່ງເອົາຖົງຕາຍ. ໂອ້ ເປັນໜັກເດີ. ບໍ່ໄດ້ດຽວ ໄປ ເມືອ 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 ເມືອໄປ. ອາການໜັກໄປບໍ່? ເມືອກິນເຂົ້າຢູ່ເຮືອນໄປ. ໝວກກະຕູດໝວກໂຕເດ້. ໝວກຂ້ອຍບໍ່ນະ? ອ້າວ ພີ່ນ້ອງເອີຍ ກໍວ່າຢູ່ ຂ້ອຍຫາ ດຽວລຸ້ນ ດຽວທັງລຸ້ນເບິ່ງນຳກັນເນາະ. ແມ່ບໍ່ໄດ້ໄປຫາເຫັດມາແກງບໍ່ມື້ນີ້? ເຮົາບໍ່ໄດ້ອອກນະ. ຢ້ານວ່າແກງເຫັດແກງຫຍັງມາຝາກ ມາໃຫ້ທາງ ເອົາອອກມາແລ້ວ. ບັດນີ້ຊິຍົກໂຕນີ້ ເຮັດຍົກສູງ. ອັນນີ້ ເອົາອອກມາແລ້ວ ລົດ ອອຟໂຣດ. ລົດອັນນີ້ນີ້ ລົດໃຜກັນແນ່ນີ້? ລົດນ້ອງ. ບໍ່ແມ່ນເຈົ້າບໍ່? ບໍ່ແມ່ນຂອງເຈົ້າບໍ່? ບໍ່. ອໍ ຂີ່ໄປໂຮງຮຽນ. ອ້າຍນຶກວ່າເປັນຂອງເຈົ້າສ່ວນໂຕເລີຍ ເປັນສ່ວນໂຕຂອງເຈົ້ານະ. ເງິນແມ່ຊື້. ລົດລວມຄືເກົ່າ? ແມ່ນ ລົດລວມຄືເກົ່າ. ນຶກວ່າ ບໍ່ ນຶກວ່າ ເຮົາກໍລວມຄືເກົ່າ. ແຕ່ບໍ່ລວມດອກລົດເຈົ້າ ເປັນຂອງເຈົ້າຫັ້ນນະ. ເຮົາຫາຍັງບໍ່ມີອີ່ຫຍັງເປັນຊິ້ນເປັນອັນ. ແບບວ່າມັນບໍ່ມີ ຂອງເຈົ້ານີ້ຄືຈຳເຈົ້າມາແລ້ວກໍຄືບໍ່ມີໃຜໂທນຳເດ້. ແຕ່ນ້ອງພັດໄຊນີ້ຍັງແບບມີຄົນໂທນຳເດ້. ມີນ້ອງໂທນຳຕິ. ຮອດ ອັນນີ້ຂີ່ມາໄດ້ບາງມື້ ຄືມື້ເສົາອາທິດເດ້ນີ້ກໍ ແລ້ວເພິ່ນພັກໂຮງຮຽນ. ເຫັນບໍ່ ລາວໄປບຸນບັ້ງໄຟບໍ່ໄດ້ໄງ ແບບລົດນ້ອງໂທນຳລົດນະ ແບບຫືບໍ່ໄດ້ນະ ບໍ່ກ້າຫືກັບນ້ອງນະເບິ່ງນີ້. ເອົາ ຄັນນັ້ນ ນັ້ນເພິ່ນກໍຂີ່ບໍ່ເປັນ ຄັນ ນ້ອງກັບຜູ້ສາວໃຊ່ຈັກບໍ່? ຜູ້ຊາຍ. ຜູ້ຊາຍບໍ່? ຜູ້ຍິງອະຂີ່ໄດ້ເບິດອັນນະ ອີຫ້າງກໍຂີ່ ແຕ່ວ່າໝໍຜູ້ຊາຍບໍ່ຂີ່ໄດ້ ອີຫ້າງບໍ່ກ້າ. ບໍ່ເອົາເນາະ. ຜູ້ສາວແລ້ວ. ເອົ້າ ບັດຜູ້ສາວຂີ່ອີຫ້າງກໍງາມເວົ້າ. ໝໍຜູ້ຍິງກໍຂີ່ເບິດ ອີຫ້າງ ສະຫຼອກສະລິງ ຂັບເບິດ ບໍ່ໄດ້ສົນ. ໂອ້ ເທ່ເດ້ຜູ້ຍິງຂີ່ລົດອີຫ້າງເນາະ. ມັນກໍແບບຜູ້ຊາຍຂີ່ລົດອີຫ້າງມັນບໍ່ຄືເນາະ. ເຂົາໄລ່ໜີຕິ ໄປນັ່ງນຳເຂົາກະ. ແຕ່ວ່າປີເກົ່າໆລຸ້ນນີ້ມັນແບບບໍ່ມີເນາະ. ຄືສົມມຸດວ່າເຮົາຊິໄປຊື້ອີກນະ ຢູ່ໃນຮ້ານຫຍັງບໍ່ໄດ້ມີ ບໍ່ມີ. ເຂົາມີແຕ່ເຂົາໂລະອອກໂລດ. ສະຫຼາດເລີຍພີ່ນ້ອງເອີຍ ຜູ້ເຂົາຊື້ລົດຂາຍລົດນີ້ກະ. ເຮົາເອງກໍຊິບໍ່ເອົາແລ້ວ ປີເກົ່າມັນໄດ້ຊື້ແລ້ວເດ້. ລາຄາມັນໄລ່ເລ່ຍໄດ້ໝື່ນສອງໝື່ນ. ບໍ່ໄດ້. ບາງຄົນກໍມັກເດ້ ບາງຄົນມັກປີເກົ່າ. ລາຄາໄລ່ເລ່ຍ ແມ່ນ ລາຄາ ແຕ່ມັນ ມັກຮູບຊົງມັນຕິ. ເວົ້າເລື່ອງອັນ ບາງຄົນ ຂີ່ມ່ວນ 100 ຄົນມັກຢູ່ຄົນໜຶ່ງ ເອົາບາດ ໃຜຊິເຮັດມາຂາຍບາດ. ຄືເຮົານີ້ກໍບໍ່ມັກແບບປີສູງ ປີອັນ 21 22 ນີ້ ຂີ່ບໍ່ໄດ້ຄັກເດ້. ລົດຫຼານເຮົາຊື້ມາປີ 23 ມັນກໍບໍ່ຮອດປີ ຊື້ຕຳຫຼັງເຮົາ ຄຸເບິດ ແຖວນີ້ມັນຊິໄປກ່ອນໝູ່. ອັນນີ້ຊິໄປກ່ອນໝູ່ ມັນຊິດັງປຸກໆໆໆ ລົດຂ້ອຍຈະຄືມັກແຕ່ປີ ສັງເກດເບິ່ງໂລດ ມັນຊິຕ່າງກັນ. ແຮງໃໝ່ກວ່າ 22 23 ອີກ. ເວົ້າເລື່ອງອັນນັ້ນນະ ປີຕຳຫຼັງ. ປີ 20 ນີ້ຊິຂີ່ຄັກ ມັນຊິທົນກວ່າ. ທົນປີ 20 ນີ້ ເພາະວ່າລົດເອື້ອຍນີ້ກັບປີ 20 ເວັບໄມກໍຄືກັນ. 20 ບໍ່ຕົວນີ້? 20. ເວັບໄມກັບປີ 20 ຂີ່ຄັກ ຄັນປີ 21 22 ຂຶ້ນໄປແຫຼະ ຄໍແຂງ ຄໍແຂງ ແລ້ວກະຈັກມັນຊິຫຍັງເອີ້ນ ດັງແຕກໆໆໆ ນີ້ເດີ ກໍແລ້ວແຕ່ຜູ້ໃດມັກ ຄືວ່າແຫຼະ ມັນຂຶ້ນກັບຄົນຂີ່ເນາະ. ແມ່ນ ໆ ແຕ່ວ່າ ຂຶ້ນ ເປັນຄົນຂີ່ຮັກສາ ແຕ່ບ່າວນິວນີ້ນະ ຄັນໄດ້ຊື້ແລ້ວມັກໂຕລຸ້ນໃໝ່ໂລດ. ມັນຈັ່ງຈົບເດ້ພີ່ນ້ອງ. ແນວມັນແຫຼະ ໃຜຄືກັນແຫຼະ. ມັນຈັ່ງຈົບປຶບໂລດນະ ແຕ່ວ່າເຮົາຊື້ມາແລ້ວເຮົາກໍໄດ້ຂີ່ຍາວໆເລີຍນະ. ຊື້ເອົາໂຕນັ້ນນະມາຂີ່ ໂຕໃຫຍ່ໆນະ ເອີ້ນອີຫຍັງ? ປໍຊະ X-Max. ເຮີ້ຍ ຄັກເລີຍໂຕນະ. ໃຫຍ່ຄັກໂຕນະ. ໃຫຍ່ຄັກເລີຍໂຕນະ ສະເພາະເຖື່ອນຊື່ກໍ 70,000 ເນາະ. 80,000. 70,000 80,000. ເຖື່ອນນີ້ 89,000 ນີ້. ລົດຈັກນະບໍ່? ເອີ ລຸ້ນ 89,000 ພຸ້ນໃດ ເຖື່ອນໃດ. ອັນນີ້ຄົງມີໜັງສືກໍແສນປາຍ. ເຂົາເອົາໂຕນັ້ນບໍ່ ເອົາໂຕໃຫຍ່ໆດີກວ່າບໍ່? ເອົາມາໂຕນີ້ເຖື່ອນ ໂຕນັ້ນຄັກກວ່າ ໃຫຍ່ເທ່ຊ້ຳ. ແມ່ນ ແຕ່ວ່າໝໍນີ້ລາຄາມັນແຂງແຮງ. ຂຶ້ນຊ້ຳ. ໂອ້ຍ ພີ່ນ້ອງເອີຍ ເວົ້າເລື່ອງລົດ ພີ່ນ້ອງເອີຍ ບ່າວຍາວເອງກໍມີແຕ່ບໍ່ໄດ້ຂີ່ດອກ ລົດແບບຊີ້ນະ ເອົາຂຶ້ນເຮືອນບໍ່ໄດ້. ໄດ້ຂີ່. ໂອ້ຍ ບໍ່ມີໝ່ອງຈອດຢູ່ເຮືອນນະ ຄັນຊື້ແຕ່ເຫິງເດ້. ຢ້ານບໍ່ຈອດບໍ່? ຢ້ານບໍ່ຈອດ. ເອົາຄືກັນແຫຼະ ວ່າຊິຊື້ລົດໃຫຍ່ກໍບໍ່ມີບ່ອນຈອດ. ມີເດີ່ນຈອດບໍ່? ເດີ່ນນະມີ ແຕ່ວ່າບໍ່ມີບ່ອນ ລົດຈອດ. ບໍ່ມີ. ເອີ ຊື້ມາຢ້ານມັນຕາກແດດຕາກຝົນ ເລີຍບໍ່ຊື້. ຄືກັນ ຄືກັນ ອ້າຍກໍບໍ່ຊື້. ມີຢູ່ເນາະເງິນເນາະ. ໂອ້ຍ ມີ ຖ້າສ່ຳເງິນ ສັງເນາະ. ວ່າຊິ ບໍ່ມີ. ລົດໃຫຍ່ກໍວ່າຊິຊື້ຢູ່ ທາງເຂົ້າເຮືອນມັນມີແຕ່ຂີ້ຕົມ. ບໍ່ຊື້. ມັນເພິ່ນໄດ້ຂີ້ເວົ້າເນາະ. ພໍ່ວິນກໍບໍ່ນະ ມັນ ຄຳວ່າພໍ່ວິນມັນກໍບໍ່ຕິດແລ້ວອະ. ຢ່າໃຫ້ມັນຄາຕິ. ເອີ ຮະ ບໍ່ຢາກຈະຂີ້ໂມ້. ມີແຕ່ຂຽດ ຍັງທັນໄດ້ຮອດເດືອນອັນ 12 ຂຽດຂີ້ໂມ້ອອກກັນເນາະ. ເປັນອີກອັນນີ້ກະ. ໂອ້ ພີ່ນ້ອງເອີຍເນາະ ເອົາ ຖ້າລຸ້ນເບິ່ງນຳກັນຊະ ພີ່ນ້ອງເອີຍ ຄລິບສອງພຸ້ນແຫຼະ ທັງໄປນຳກັນເນາະ ພີ່ນ້ອງເນາະ. ຄລິບນີ້ກໍຊິໄດ້ຈົບຄລິບລົງກ່ອນ ພີ່ນ້ອງເອີຍ ໄດ້ເນາະ ຄລິບສອງ ຄລິບສອງແລ້ວເນາະ. ມັນຍັງຫາຍາກຢູ່ ພີ່ນ້ອງ ຊ່ວງນີ້ເນາະ ພໍເຮັດໄດ້ກໍເຮັດເອົາແຫຼະ ພີ່ນ້ອງເອີຍ. ເອີ ຖອຍ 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 ອ້າວ ພໍ່ປູ່ມາແຕ່ໃສອີກບາດນີ້? ຫາຍໃຈອອກຢູ່ບໍ່ໜ້ອຍ? ໂອ້ຍ ໂອເຄ ໂອເຄ ແມບຄັກແມບດີເນາະ. ເອົ້າ ກໍມາຈົນຫາໄປເຮັດດັງນີ້ເພິ່ນວ່າ ງາມແທ້. ໄປ ຢູ່ດີມີແຮງຊະ ພີ່ນ້ອງເອີຍ ທັງວ່າກັນເນາະ. ເອີ ໝວກກັນນັອກກະໃໝ່ເນາະ ໝູ່ເນາະ. ເຮົາໂຫຼດເບິ່ງແດ່ ຄຳລົ້ມລົງໄປກະຄາງແຕກແລ້ວເຮົານະ. ເຈົ້າຄາງແຕກ ເຮົາລົ້ມຫົວແຕກ. ໂອ້ຍ ນີ້ ທາງໃນນີ້ໝຸ່ນບໍ່ໄດ້ ນີ້ກໍອອກກໍໄດ້ອີກ. ບໍ່ ເຮົາຍັງຄັກຢູ່ເຈົ້າ. ປ່ຽນກັນຊະ. ປ່ຽນກໍປ່ຽນ ເຮົາຊິເອົາກາວຈອດເອົາເນາະ. ໄປ.